ເຈົ້າແຂວງແຂວງຄຳມ່ວນຢ້ຽມຢາມໂຮງງານຜະລິດນົມ ແລະ ໂຮງງານຜະລິດນ້ຳດື່ມຂອງຟາມລ້ຽງງົວໃຫ້ນົມທີ່ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມເບິ່ງໂຮງງານຜະລິດນ້ຳນົມ, ໂຮງງານຜະລິດນ້ຳດື່ມ ແລະ ຟາມລ້ຽງງົວໃຫ້ນົມ ຂອງກຸ່ມບໍລິສັດ TH Two Milk ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີຜູ້ຕາງໜ້າອຳນວຍການຝ່າຍເຕັກນິກຂອງໂຮງງານ ໃຫ້ການຕ້ອນຮັບ ແລະ ນຳພາຄະນະຢ້ຽມຊົມ. ເຊິ່ງໂຮງງານດັ່ງກ່າວໄດ້ຮັບການສ້າງຕັ້ງຂຶ້ນໃນປີ 2013 ເປັນໂຮງງານທີ່ຜະລິດນົມ UHT, ກະແລັມ, ເຂົ້າໜົມ, ໂຢເກີດ ແລະ ຜະລິດຕະພັນສິນຄ້າ 100 ຜະລິດຕະພັນ ທີ່ເປັນສິນຄ້າຫຼັກຂອງໂຮງງານ. ໃນຂັ້ນຕອນຕ່ອງໂສ້ຂອງການຜະລິດ ແມ່ນນຳໃຊ້ເຄື່ອງກົນຈັກທີ່ທັນສະໄໝໃນລະບົບອອໂຕເມຕິກທີ່ນຳເຂົ້າຈາກຢູໂຣບ. ພ້ອມນັ້ນ, ຄະນະການນຳຂອງແຂວງຄຳມ່ວນຍັງໄດ້ໄປຢ້ຽມຊົມເບິ່ງຟາມລ້ຽງງົວໃຫ້ນ້ຳນົມຂອງບໍລິສັດ ໃນລະບົບຕ່ອງໂສ້ແບບເປັນຟາມທີ່ທັນສະໄໝ, ໂດຍໄດ້ຮັບຟັງການລາຍງານຂັ້ນຕອນຕ່າງໆໃນລະບົບການລ້ຽງແບບເປັນຟາມທີ່ທັນສະໄໝ ແລະ ຂັ້ນຕອນການລີດນ້ຳນົມງົວ ເມື່ອນຳມາປ້ອນໂຮງງານໃນລະບົບໝູນວຽນແຕ່ລະວັນ.